ພີ່ນ້ອງເອີຍ ພໍ່ບໍ່ຈັກແນວເຮັດແລ້ວບາດນີ້. ປະກາດປະຊາສຳພັນພີ່ນ້ອງ ເຂດໃກ້ ແຕ່ຂ້າປາກທາງບ້ານດົງບົກງິ້ວ ທາງດຳນະພີ່ນ້ອງ. ມາຫາບ້ານເຮົາ ໝາຂອງບ່າວບອດນີ້ ໝານ້ອຍໂຕຫຼັງອານ ກໍບໍ່ນ້ອຍປານໃດດອກ ໃຫຍ່ເຕີບແລ້ວລະ. ມັນເປັນຫຼັງນະ ຫຼັງຂົນກັບ ໝາຕຸ້ຍໆ. ໃຜເຫັນເບາະແສກໍແຈ້ງມາແດ່ເດີພີ່ນ້ອງ ລູກຂອງຂ້າພະເຈົ້າໄຫ້ ບໍ່ຈັກຄວາມຊິເຮັດລະ ບໍ່ໄດ້ນອນແລ້ວມື້ນີ້. ໝານະມັນໄປຂີ່ແລ່ນຕາມລົດຈັກນຳຊາເລ້ງແມ່ ຊາເລ້ງແມ່ເດຍ ໄປແລ້ວພັດອັນນັ້ນ ໄປແລ້ວພັດເສຍບາດນີ້ພີ່ນ້ອງ ຫາບໍ່ເຫັນມານຳບາດນີ້. ແມ່ມັນໄປຢາກຮ້າຍຢູ່ດຽວນີ້ ມາພັດລູກໄຫ້ບາດນີ້ ບໍ່ເຫັນໝາ ໝົດສອງຄົນນີ້ ເຂົາຄິດຮອດໝາ ຈັກຊິເຮັດແນວໃດລູກບ່າວບອດ. ບ່າວບອດກໍບໍ່ຈັກແນວຊິເຮັດ ຂໍປະຊາສຳພັນແດ່ເດີພີ່ນ້ອງ ແຖວໃດກໍແຈ້ງມາແດ່. ເຫັນໃຈແດ່ເດີ ຄິດຮອດມັນ. ນີ້ເດ້ ລູກກໍໄດ້ ໄປອັນຫາເອົາຕົວໃໝ່ມາ. ໃຜຊິຍັງໄດ້ເຮັດ ສະຫຼົດໃຈເດ້ ແລ້ວເຈົ້າແບບບໍ່ຮັກສາໃຫ້ລູກໄປຮະ. ຈັກແຈ້ງ. ເອົາ ພີ່ນ້ອງເອີຍ ພໍ່ບໍ່ຈັກແນວເຮັດແລ້ວບາດນີ້. ປະກາດປະຊາສຳພັນພີ່ນ້ອງ ເຂດໃກ້ ແຕ່ຂ້າປາກທາງບ້ານດົງບົກງິ້ວ ທາງດຳນະພີ່ນ້ອງ. ມາຫາບ້ານເຮົາ ໝາຂອງບ່າວບອດນີ້ ໝານ້ອຍໂຕຫຼັງອານ ກໍບໍ່ນ້ອຍປານໃດດອກ ໃຫຍ່ເຕີບແລ້ວລະ. ມັນເປັນຫຼັງນະ ຫຼັງຂົນກັບ ໝາຕຸ້ຍໆ. ໃຜເຫັນເບາະແສກໍແຈ້ງມາແດ່ເດີພີ່ນ້ອງ ລູກຂອງຂ້າພະເຈົ້າໄຫ້ ບໍ່ຈັກຄວາມຊິເຮັດລະ ບໍ່ໄດ້ນອນແລ້ວມື້ນີ້. ໝານະມັນໄປຂີ່ແລ່ນຕາມລົດຈັກນຳຊາເລ້ງແມ່ ຊາເລ້ງແມ່ເດຍ ໄປແລ້ວພັດອັນນັ້ນ ໄປແລ້ວພັດເສຍບາດນີ້ພີ່ນ້ອງ ຫາບໍ່ເຫັນມານຳບາດນີ້. ແມ່ມັນໄປຢາກຮ້າຍຢູ່ດຽວນີ້ ມາພັດລູກໄຫ້ບາດນີ້ ບໍ່ເຫັນໝາ ໝົດສອງຄົນນີ້ ເຂົາຄິດຮອດໝາ ຈັກຊິເຮັດແນວໃດລູກບ່າວບອດ. ບ່າວບອດກໍບໍ່ຈັກແນວຊິເຮັດ ຂໍປະຊາສຳພັນແດ່ເດີພີ່ນ້ອງ ແຖວໃດກໍແຈ້ງມາແດ່. ເຫັນໃຈແດ່ເດີ ຄິດຮອດມັນ. ນີ້ເດ້ ລູກກໍໄດ້. ໂອ້ຍ ພີ່ນ້ອງເອີຍ ເປີດພາບຂຶ້ນຕອນເຊົ້າມື້ນີ້ກໍແຈ້ງຂ່າວເສົ້າເດີພີ່ນ້ອງເອີຍ. ລູກກໍຍັງໄຫ້ບໍ່ຢ່າຢູ່. ຈັກຊິວ່າແນວໃດລະ. ນັ້ນເດ້ ລູກກໍຍັງໄຫ້ວາກໆຢູ່ຜູ້ນ້ອຍນີ້. ໂຕ ອ້າຍກໍຍັງບໍ່ໄດ້ໂທລະສັບ ແກບໍ່ໄຫ້. ລະໄຫ້ຫຍັງລູກ? ແຕ່ເມື່ອຄືນນີ້ພີ່ນ້ອງ ຕື່ນຍາມໃດກໍໄຫ້. ນັ້ນເດ້ ອ້າຍກໍຍັງໄຫ້ຢູ່ ເບິ່ງ ໂຕຄິດຮອດມັນຕິລູກ. ໄປເອີ້ນຫາໄດ້ແມ ເທື່ອໃຫ້ໂຕເອີ້ນມັນມາ ມັນລຶ້ງໃຫ້ໂຕນະ. ໄປເອີ້ນໃສ່ໝໍ້ໜຶ່ງນະ ໄປລູກ ລູກໄປ ເທື່ອມັນມານະ. ໄຫ້ມັນບໍ່ໄດ້ຍິນເດ້ ຕ້ອງເອີ້ນໃສ່ໝໍ້ໜຶ່ງ. ນັ້ນເຫຼືອແຕ່ແມວອີ່ຫຼ້າບາດນີ້. ໝາພັດເສຍແລ້ວ ມັນໄປນຳແມ່ຕິວານນີ້. ຕົນນີ້ລູກເອີຍ ໝາມີຕົວດຽວເທົ່ານັ້ນ ກຳລັງໃຫຍ່. ໄອ້ຊາຍແລ່ນໄປນຳແລ້ວພັດເສຍບາດ. ເມື່ອຄືນນີ້ວ່າຊິໄປຫາ ພັດໄປ ຢາກໄປນຳລູກ ກໍເລີຍບໍ່ໄດ້ໄປ. ມື້ຄືນນີ້ມັນໄກ ຕື່ນມາໄປຫາ ຫາມາແລ້ວກໍຍັງບໍ່ເຫັນຢູ່ ເຫຼືອແຕ່ແມວອີ່ຫຼ້ານະ. ນີ້ ໝານະເປັນໝາອ້າຍ ແຕ່ແມວນະເປັນແມວນ້ອງ ພີ່ນ້ອງເອີຍ. ແຕ່ວ່າເຂົາກໍແພງນຳກັນຫັ້ນແຫຼະ ເລີຍບໍ່ຈັກແນວເຮັດບາດນີ້. ອັນນີ້ນາງເດຍ ລູກສາວທ້າວເວຍ ໄຫ້ບໍ່ຢ່າ ອ້າຍໃຫຍ່. ຊິເຮັດແນວໃດອີກ? ໄປອັນນັ້ນໂລະ ໄປອັນ ຫາເອົາຕົວໃໝ່ມາ. ໃຜຊິຍັງໄດ້ເຮັດ ສະຫຼົດໃຈເດ້. ແລ້ວເຈົ້າບັດບໍ່ຮັກສາໃຫ້ລູກໄປຫັ້ນ. ຈັກແຈ້ງບໍ່ຮັກສາ ອັນນັ້ນກໍຊິເອົາໄປນຳຂົນສົ່ງ ບັດເພື່ອແກ້ເຄື່ອງມາ ມັນເຕັມ ມັນຂຶ້ນສະເຫຼັ້ງ ມັນບໍ່ໄດ້ເລີຍ ວ່າມັນຊິຖ້າມາ ງູມາບໍ່ເຫັນ. ໄປຫາເດີ ພໍ່ໄປຫາມາແລ້ວແຕ່ເຊົ້າໆ ພໍ່ໄປ ໜາວບໍ່ໜາວ? ຫາຈົນສຸດທາງ ຈົນຮອດກັນແຮດພຸ້ນ ມັນຫາບໍ່ເຫັນ. ຈັກໜ້ອຍມັນກໍມາແລ້ວລູກ ມັນບໍ່ເສຍດອກ ເພາະວ່າມັນໃຫຍ່ເຕີບແລ້ວ. ອີຫຼ້າຢ່ານັ້ນ ອີຫຼ້າມີແມວຫຼິ້ນຢູ່. ລຸກໄປເອີ້ນໃສ່ໝໍ້ໜຶ່ງນະແມ່. ໄປລູກ ໄປເອີ້ນ ແຕ່ວ່າມັນຊິມາ ໄປ. ເທື່ອມັນນຳທາງແດງມາກໍເປັນ ມາແລ້ວ ມັນເອີ້ນໃສ່ໝໍ້ໜຶ່ງ ດົນບັນດານເທວະດຸດເທວະດາໃຫ້ໄປພາໝາມາໄດ້ ບໍ່ແມ່ນເດ້ ໃຫ້ມັນໄດ້ຍິນນະ. ມັນບໍ່ໄດ້ມາດອກ. ໄປເອີ້ນໝາມາໃຫ້ລູກແມ່ເຮີ້ຍ ໄປ ເອີ້ນໃສ່ໝໍ້ໜຶ່ງ. ຫຼາຍເທື່ອຫຼາຍໃສ່ໝໍ້ໜຶ່ງ ຍ່າກໍເອີ້ນ. ເພິ່ງຕອດນະ ເອົາໄປຕີແມ່ ນະ ມັນຕອດແມວເດ້ອັນນີ້ ມັນຕອດສົບແມວ ຫຼືວ່າເພິ່ງໂຕໃຫຍ່ໆອັນນີ້ ຮະ? ເບິ່ງຢ່າເຮັດ ມັນຊິຕອດເຮົາຕີນີ້. ປ້າ ເຜິ້ງມັນວ່າ ຖ້າມີຂີ້ເຜິ້ງເຕັມ ມັນຕອດແມວແລ້ວນີ້. ໂອ້ ຊ້ຳນີ້ລາວລ້ຽງໝາແຕ່ໂຕ ລ້ຽງບໍ່ໄດ້ກໍເສຍຄູ່ໂຕ. ໂຢ ລູກເພິ່ນໄຫ້ຫັ້ນ ມັນບໍ່ຈັກແນວເຮັດ ໂຕໃໝ່ມັນບໍ່ເອົາ ໄຫ້ຍວດໆຢູ່ລູກກໍໄດ້. ໃຜຈັກຄວາມຊິເຮັດ ມີແຕ່ໝາຄົນລະໝາບັດນີ້. ເອີ້ນໃສ່ໝໍ້ໜຶ່ງອີກກ່ອນ. ມາເດີ ມາເດີ ໝານ້ອຍແອງໆເດີ ຊື່ມັນໝານ້ອຍແອງໆ ພີ່ນ້ອງເອີຍ. ບໍ່ຈັກຄວາມຊິເຮັດເລີຍບາດນີ້ພີ່ນ້ອງ. ຈັກຊິວ່າຈັ່ງໃດ ແຈ້ງມາກໍໄຫ້ຕໍ່ ລູກກໍໄດ້. ຄືນນີ້ກໍຕື່ນຍາມໃດກໍໄຫ້ແລ້ວ ແຈ້ງມາກໍຍັງໄຫ້ອີກ. ໃຜຊິຈັກຄວາມຊິເຮັດ ປະກາດລົງເຟສບຸກກໍລົງແລ້ວພີ່ນ້ອງເອີຍ ເພື່ອຄົນເຫັນ. ແຕ່ແລ້ວກໍຍັງບໍ່ໄດ້ມາຄືເກົ່າ ເສຍໄປໜຶ່ງຄືນແລ້ວ. ໂອ້ ສຸດຫຼາຍ ກໍຈັກແນວເຮັດ. ແລ້ວມັນກໍມາແລ້ວລູກ. ພາກັນກິນເຂົ້ານະ ໃຫ້ມັນອີ່ມທ້ອງຊະກ່ອນ ແລ້ວມັນກໍມາລະ. ເອົາ ພີ່ນ້ອງເອີຍ ກໍຄືຊິເລົ່າເຫດການມັນເປັນແບບນີ້ ເລື່ອງມັນ ມື້ວານນີ້ຕອນແລງ ຕອນແລງມື້ວານນີ້ ທາງເມຍຂອງບ່າວບອດນີ້ ໄດ້ໄປເອົາເຄື່ອງຢູ່ຂົນສົ່ງ ມາແລ້ວແລ່ນໄປນຳ ແລ້ວເອົາຂີ່ລົດໄປນຳ. ໄປແລ້ວລະ ໄປເຂົ້າຂົນສົ່ງ ໂຕເອງເຂົ້າຮ້ານເຂົານັ້ນ ມາແລ້ວໃຫ້ຖ້າຢູ່ນຳລົດ ອອກມາແລ້ວ ບໍ່ເຫັນໝາ ຫາແນວໃດກໍບໍ່ເຫັນ ບາດນີ້ມັນແລ່ນໄປແລ້ວ. ລະບໍ່ຈັກຄວາມຊິເຮັດ ບາດນີ້ລົດ ເປັນລົດຊາເລັງ ບໍ່ແມ່ນລົດໃຫຍ່ ລູກເພິ່ນບໍ່ໄດ້ໄປນຳ ລະມາລະລູກພັດບໍ່ເຫັນໝາ ບາດນີ້ມັນຖາມຫາ ລະບອກວ່າມັນເສຍແລ້ວ ມັນໄປນຳ ລະມັນໄຫ້ ໄຫ້ແຕ່ຄືນນີ້ມານີ້ຍັງບໍ່ຢ່າຢູ່ ຕື່ນມາມັນໄຫ້ອີກ ຖາມວ່າຊິເອົາໂຕໃໝ່ບໍ່ ມັນພັດບໍ່ເອົາ ລູກກໍໄດ້ ຈັກແນວເຮັດ ກໍບໍ່ຈັກຄວາມຊິເຮັດແລ້ວບາດນີ້ພີ່ນ້ອງ ມັນຂຶ້ນຮອດມາມັນແລ້ວ. ໝົດຄວາມຊິເຮັດເລີຍ ຫຼ້າມັນມິດແລ້ວ ຜູ້ຍິງນີ້ ໂອ້ ຜູ້ໃຫຍ່ມັນຕິບາດ ນັ້ນເດ້ ເດັກນ້ອຍໝູ່ອ້າຍກໍມາຫຼິ້ນນຳລະ ນີ້ຊິເປັນແມວ ແມວລູກນ້ອງຫັ້ນນະ ເຂົາເອົານອນນຳຄູ່ຄືນ. ນັ້ນເດ້ ໃຫ້ຈັ່ງເຮັດ ຢ່າໄຫ້ ກີ້ມັນພອງລົມເດ້ ຫາໃສ່ເສື້ອແຂນຍາວນີ້ກ່ອນ ມັນລົມໜາວນະ. ນີ້ລະພີ່ນ້ອງເອີຍ ຄວາມຮັກແພງຂອງ ຄວາມຜູກພັນຂອງມະນຸດກັບໝາກໍໄດ້ ກັບສັດກໍໄດ້ ຄັນໄດ້ລ້ຽງແລ້ວມັນກໍແພງ ລ້ຽງຕັ້ງແຕ່ນ້ອຍໆ ບໍ່ທັນມືນຕາພີ່ນ້ອງ ເອົາມາຈາກອັນ ໄປຂໍເຂົາເຈົ້າແລກປ່ຽນເອົາ ແປ້ງນົວສອງຖົງ ໄປແລກປ່ຽນເອົາ ເອົາມາລະຕົ້ມເອົານົມກາມະລິນະ ເກືອມັນ ແຕ່ມັນບໍ່ທັນມືນຕາ ເອົາອອກຈາກແມ່ມັນນະ ມາລ້ຽງເອົານອນນຳຕະຫຼອດ ແລ້ວເຂົາແພງບາດນີ້ ມັນກໍເລີຍເສຍ ໝາກໍໃຫຍ່ເຕີບແລ້ວ ອຸ້ມບໍ່ໄດ້ແລ້ວລະ ແຕ່ວ່າມັນເຂົ້າກອດຄູ່ມື້ຫັ້ນນະ ມັນກໍເລີຍແພງ ຜູ້ໃຫຍ່ຍັງອຸ້ມໄດ້ຢູ່ ໝາປະມານ 5 ເດືອນບໍ ປະມານນີ້ແຫຼະ. ໂອເຄພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບລົງຈັກໜ້ອຍກ່ອນເນາະ. ຈັ່ງໃດກໍຝາກເປັນກຳລັງໃຈແດ່ເດີພີ່ນ້ອງ. ວັນນີ້ກໍເປັນວັນສິນພີ່ນ້ອງເອີຍ ເຮືອນໃກ້ວັດເພິ່ນກໍປະກາດໃສ່ບາດຢາດນ້ຳຢູ່ ກໍບໍ່ໄດ້ລົງໄປ ບໍ່ໄດ້ກະກຽມ ຕຽມລົງໃສ່ບາດຢາດນ້ຳນຳເພິ່ນ ພາໄປອັນນັ້ນ ໄປຫາໝາມື້ເຊົ້ານີ້ ຕື່ນມາຂີ່ລົດໄປຫາ ກໍຍັງບໍ່ເຫັນ ກໍເອົາແຕ່ອັນນັ້ນບາດນີ້ ຂໍໃຫ້ໂຊກຊະຕາ ຫຼືວ່າຖ້າບຸນຍັງມີຕໍ່ກັບມາແລ້ວແມ່ນໃຫ້ມັນມາຫາລູກຂອງບ່າວບັດ ມັນຄິດຮອດແຮງຕອນນີ້ ມັນໄຫ້ຮອດ. ໂອເຄພີ່ນ້ອງເອີຍ ບາຍບາຍ ເປັນກຳລັງໃຈແດ່ເດີພີ່ນ້ອງເດີ.